ໄປທີ່ພິທີປະກາດການຈັດຕັ້ງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ. ເຊິ່ງພິທີປະກາດການຈັດຕັ້ງຂອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ຈັດຂຶ້ນໃນວັນທີ 24 ມີນາ 2026 ທີ່ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໂດຍພາຍໃຕ້ການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີຜູ້ປະຈຳການ, ປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ. ໃນພິທີ ທ່ານ ສຸລິຍາ ພົມວິສິດ ຫົວໜ້າກົມຄຸ້ມຄອງພະນັກງານຄະນະຈັດຕັ້ງສູນກາງພັກ ໄດ້ຜ່ານມະຕິຕົກລົງສະບັບເລກທີ 20/ຂລສພ ລົງວັນທີ 10 ມີນາ 2026 ແຕ່ງຕັ້ງທ່ານນາງ ພອນວັນ ອຸທະວົງ ເປັນເລຂາຄະນະບໍລິຫານງານພັກ ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ແລະ ດຳລັດສະບັບເລກທີ 36/ນຍ ລົງວັນທີ 4 ມີນາ 2026 ແຕ່ງຕັ້ງເປັນຮອງລັດຖະມົນຕີ, ຮອງປະທານຜູ້ປະຈຳການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ. ຜ່ານດຳລັດສະບັບເລກທີ 37/ນຍ ລົງວັນທີ 4 ມີນາ 2026 ແຕ່ງຕັ້ງປະລິນຍາເອກ ວັນທະນາ ນໍລິນທາ ເປັນກຳມະການຜູ້ປະຈຳການ ທັງເປັນຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ. ໂອກາດນີ້ ທ່ານ ສະເຫຼີມໄຊ ກົມມະສິດ ໄດ້ໃຫ້ກຽດໂອ້ລົມ ເຊິ່ງໄດ້ຍ້ອງຍໍຊົມເຊີຍຕໍ່ບັນດາທ່ານທີ່ໄດ້ຮັບການແຕ່ງຕັ້ງ ເຊິ່ງໄດ້ຮັບຄວາມເຊື່ອໝັ້ນໄວ້ວາງໃຈຈາກຂັ້ນເທິງ, ສະແດງເຖິງຄວາມຮັບຜິດຊອບທີ່ຈະໄດ້ສືບຕໍ່ຊີ້ນຳນຳພາວຽກງານໃນຕໍ່ໜ້າ, ພ້ອມທັງເນັ້ນໃຫ້ເລຂາຄະນະບໍລິຫານງານພັກ ພ້ອມດ້ວຍຄະນະ ໃຫ້ສຸມໃສ່ເຮັດວຽກການເມືອງແນວຄິດຂອງສະມາຊິກພັກພະນັກງານ, ໃຫ້ປັບປຸງກົນໄກ, ແບບແຜນ, ວິທີເຮັດວຽກ ໃຫ້ມີປະສິດທິພາບ, ວ່ອງໄວ, ທັນສະພາບການ, ຍົກສູງຄວາມເປັນເອກະພາບກັບບັນດາຂະແໜງການກ່ຽວຂ້ອງ, ກົນໄກການຄົ້ນຄວ້າ, ຕິດພັນກັບບັນດາຂະແໜງການກ່ຽວຂ້ອງ, ຕ້ອງປັບປຸງໃຫ້ໄວ, ສຸມໃສ່ຈັດຕັ້ງປະຕິບັດການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເປັນເຈົ້າການຕິດຕາມກວດກາການຈັດຕັ້ງປະຕິບັດຕາມສັນຍາ ໂດຍຫັນເປັນທັນສະໄໝ, ການປັບປຸງເພີ່ມປະສິດທິພາບໃນການປະຕິບັດຕາມພາລະບົດບາດຂອງພະນັກງານ, ສ້າງຊ່ຽວຊານທາງດ້ານກົດໝາຍ, ປະຊາສຳພັນ ແລະ ດຶງດູດການລົງທຶນ.